60 ໂຕ. ຈໍ ຈໍ ບໍ່ເຄີຍຂາດ ປີໜຶ່ງມີເທື່ອດຽວ ຄືກັບບຸນພະເວດບ້ານເຮົາວ່າຊັ້ນ. ເປັນການເຊີດສິງໂຕໃຫ້ພີ່ນ້ອງມາເບິ່ງກັນນີ້ ເພາະວ່າກຸດຈີນນີ້ກໍຊິມາຮອດຈອດເຖິງແລ້ວເດ້ເນາະ. ຫຼາຍຄົນກໍຈະໄດ້ກິນເຂົ້າຕົ້ມ ເຂົ້າຕົ້ມບ້ານເຮົານີ້ເປັນເຂົ້າຕົ້ມນ້ອຍ ແຕ່ເຂົ້າຕົ້ມເພິ່ນນີ້ເຂົ້າຕົ້ມໃຫຍ່ ໃຫຍ່ຍັງບໍ່ໄດ້ແຊບອີກວ່າຊັ້ນ. ເອົາ ມອບເວທີນີ້ໃຫ້ແກ່ທາງຄະນະທີມງານເຊີດສິງໂຕຊະກ່ອນ. ຈໍ ຈໍ ບໍ່ເຄີຍຂາດ ປີໜຶ່ງມີເທື່ອດຽວ ຄືກັບບຸນພະເວດບ້ານເຮົາວ່າຊັ້ນ. ເປັນການເຊີດສິງໂຕໃຫ້ພີ່ນ້ອງມາເບິ່ງກັນນີ້ ເພາະວ່າກຸດຈີນນີ້ກໍຊິມາຮອດຈອດເຖິງແລ້ວເດ້ເນາະ. ຫຼາຍຄົນກໍຈະໄດ້ກິນເຂົ້າຕົ້ມ ເຂົ້າຕົ້ມບ້ານເຮົານີ້ເປັນເຂົ້າຕົ້ມນ້ອຍ ແຕ່ເຂົ້າຕົ້ມເພິ່ນນີ້ເຂົ້າຕົ້ມໃຫຍ່ ໃຫຍ່ຍັງບໍ່ໄດ້ແຊບອີກວ່າຊັ້ນ. ເອົາ ມອບເວທີນີ້ໃຫ້ແກ່ທາງຄະນະທີມງານເຊີດສິງໂຕຊະກ່ອນ. ຈໍ.